ສຳລັບເລື່ອງລາວໃນຄລິບນີ້ ອ້າຍລາຍມີເລື່ອງລາວຂອງຄົນຕາຍ ແລ້ວເກີດຊາດໃໝ່ ແລ້ວຈື່ຊາດເກົ່າໄດ້ ຫຼືເອີ້ນວ່າຄົນຈື່ຊາດເກົ່າໄດ້. ເລື່ອງລາວທີ່ອ້າຍລາຍຈະເລົ່າຕໍ່ໄປນີ້ກໍເປັນຄວາມເຊື່ອສ່ວນບຸກຄົນ ໂປດໃຊ້ວິຈາລະນະຍານໃນການຮັບຊົມຮັບຟັງໃຫ້ດີໆເດີ. ເຊິ່ງເປັນເລື່ອງລາວຂອງອ້າຍວົງ. ອ້າຍວົງຊ່ວງນັ້ນລາວອາຍຸປະມານ ເປັນໄວກາງຄົນ ລາວອາຍຸປະມານ 30 ປາຍຫາ 40 ນີ້ແຫຼະ. ມື້ນັ້ນລາວລຸກນາມາ ລຸກນາມາແລ້ວ ເມຍນະກຳລັງແຕ່ງກິນຢູ່. ຫຼັງຈາກອາບນ້ຳ ແຕ່ງຕົນແຕ່ງໂຕແລ້ວ ລາວມານອນຖ້າເມຍ ໃຫ້ເມຍເຮັດຫາເຂົ້າແຕ່ງຢູ່ຄົວກິນນີ້ແຫຼະ. ເມຍບໍ່ທັນແລ້ວ ລາວກໍເລີຍນອນຖ້າ. ຫຼັງຈາກນອນໄປພໍແນວນັ້ນ ລາວເຊືອບຫຼັບໄປ ແລ້ວກໍຕາຍໄປເລີຍ ແບບວິນຍານອອກຈາກຮ່າງໄປເລີຍ. ຫຼັງຈາກເມຍເຮັດກິນແຕ່ງກິນແຕ່ງຫຍັງແລ້ວ ເອົາມາແລ້ວມາປຸກຫົວແລ້ວ ປຸກແນວໃດກໍບໍ່ຕື່ນບໍ່ຮູ້ເມື່ອ ແຕ່ວ່າຮ່າງກາຍຍັງອຸ່ນຢູ່ ຮ່າງກາຍອຸ່ນແລ້ວ ແບບບໍ່ແຂງນະ ແຕ່ວ່າບໍ່ຫາຍໃຈແລ້ວ ເມຍປຸກແນວໃດກໍບໍ່ຕື່ນ. ຫຼັງຈາກນັ້ນກໍຮ້ອງໄຫ້ຂຶ້ນ ຊາວບ້ານກໍມາເບິ່ງ ແບບຜູ້ເຖົ້າຜູ້ແກ່ເຂົາເຈົ້າມາເບິ່ງ ເຂົາກໍວ່າ ອ້າຍວົງນີ້ລາວໄດ້ຕາຍແລ້ວ ວິນຍານໄດ້ອອກຈາກຮ່າງແລ້ວ ກະປະໄວ້ແມ່ນແຫຼະ. ເຂົາກໍມາຊຸມມາແຊວ ມາແບບມາງັນ ມາເຮັດແບບເຮືອນດີເຮືອນຄົນຕາຍນີ້ແຫຼະ. ຜ່ານໄປສາມມື້ສາມຄືນ ກໍບໍ່ຄືນ ບາດນີ້ ແຕ່ວ່າຮ່າງກາຍຍັງບໍ່ອ່ອນ ຍັງບໍ່ແຂງເທື່ອ ຍັງອ່ອນຢູ່ ຍັງອຸ່ນຢູ່ ແຕ່ວ່າບໍ່ຫາຍໃຈ. ເຂົາກໍເລີຍເອົາໃສ່ໂລງ ເອົາໄປເຫົາ ໄປກໍຫາມໄປນຳ ວິນຍານຜູ້ຕາຍຫັ້ນກໍໄປນຳ. ເຂົາເຈົ້າຫາມໄປ ກໍມີຈົວຄູບາ ມີຊາວບ້ານຫຼາຍຄົນແຫຼະ ຫາມໄປປ່າຊ້າກໍຫາມໄປ ລາວກໍໄປນຳຫັ້ນແຫຼະ ຜູ້ຕາຍ ອ້າຍວົງ. ແຕ່ວ່າບໍ່ມີໃຜເຫັນລາວ ລາວເອີ້ນໃຜໃສກໍບໍ່ມີໃຜເຫັນລາວ ກໍໄປ. ເວລາເຂົາຈູດ ລາວກໍຈູດນຳເຂົາ ເວລາເຂົາວາງດອກໄມ້ຈັນ ດອກໄມ້ຫຍັງກໍວາງໄປນຳເຂົາຊັ້ນນັ້ນແຫຼະ. ກໍເຮັດ ເຂົາເຮັດຫຍັງກໍເຮັດນຳໄປເບິດ ແຕ່ວ່າບໍ່ມີໃຜເຫັນລາວ. ບາດຮອດຮອບເມືອເຫັນລາວ ບໍ່ເຫັນເຂົາເມືອ ບໍ່ຮູ້ວ່າເຂົາເມືອຕອນໃດເລີຍ ບໍ່ຮູ້ທາງເມືອມັນນີ້ ອ້າຍວົງລາວບໍ່ຮູ້ທາງເມືອ ບໍ່ເຫັນເຂົາເມືອ ເຂົາລັກໜີປະ ຫາທາງໜີບໍ່ເຈີ. ກໍເລາະວົນວຽນຢູ່ຈັ່ງຊັ້ນແຫຼະ ບໍລິເວນບ່ອນເຂົາຈູດເຂົາເຜົາລາວຫັ້ນແຫຼະ ເລາະວົນວຽນໄປ ເບິ່ງຢາກກິນນ້ຳໃຫ້ມັນສຸດ ລາວວ່າ ຢາກກິນນ້ຳ ຄໍນີ້ແຫ້ງ. ແລ້ວກໍເລາະໄປ ແລ້ວບາດນີ້ໄປເຫັນແມ່ມ່ານ ໄປເຫັນແມ່ມ່ານກໍເລີຍຂໍກິນນ້ຳນຳແມ່ມ່ານ. ແມ່ມ່ານກໍມ່ານຮ້ອງໃຫຍ່ແລ້ວ ໝໍອີເກີດແລ້ວ ຂໍກິນນ້ຳ ແຕ່ວ່າກິນບໍ່ອີ່ມ ລາວວ່າ ກິນແນວໃດກໍກິນບໍ່ອີ່ມ ກໍຍັງຢາກຄືເກົ່າ. ກິນ ພໍກິນແນວນັ້ນ ພໍກິນນ້ຳຄືແນວນັ້ນ ກໍຕິດຕາມແມ່ມ່ານຜູ້ນັ້ນໄປເລີຍ ຕິດຕາມໄປ ລາວໄປໃສ ແມ່ມ່ານໄປໃສກໍໄປນຳ ແບບຢູ່ຕິດຕົວເລີຍນະ. ຫຼັງຈາກແມ່ມ່ານເກີດລູກມາແລ້ວ ລາວໄດ້ເກີດມານຳແມ່ມ່ານຜູ້ນັ້ນ ເກີດເປັນລູກເອື້ອຍຫັ້ນເລີຍ. ຫຼັງຈາກເກີດມາຜ່ານໄປກໍດົນແຫຼະ ໄດ້ປະມານ 2-3 ປີແລ້ວ ລາວເວົ້າແບບ ລາວເວົ້າໄດ້ຮູ້ຄວາມແບບປາກໄດ້ເວົ້າເປັນແລ້ວ ລາວເວົ້າຄວາມຈິງວ່າ ເຮືອນລາວຢູ່ບ່ອນນັ້ນບ່ອນນັ້ນ ລາວນັ້ນຊື່ຈັ່ງຊັ້ນ ມີລູກຄົນນັ້ນຄົນ. ເຂົາກໍເອົາໄປຖາມໄປເບິ່ງ ກໍປາກົດວ່າແມ່ນຄວາມຈິງ ແບບມັນ ລາວເວົ້າມາມັນມີຄວາມຈິງນະ ວ່າລູກລາວມີ ສົມມຸດວ່າມີສາມຄົນຊີ້ ໄປຖາມວ່າຊື່ຜູ້ນັ້ນຜູ້ນັ້ນ ລາວເວົ້າມາກໍຖືກເບິດ ຖືກຄວາມຈິງເບິດ ວ່າເຮືອນລາວຢູ່ບ່ອນນັ້ນບ່ອນນັ້ນ. ເຂົາເຈົ້າກໍພາໄປເບິ່ງ ໄປເບິ່ງບ່ອນເຮືອນລາວ ເບິ່ງບ່ອນລາວວ່າຫັ້ນແຫຼະ ໄປເບິ່ງກໍວ່າ ຜູ້ໃດເຂົາກໍເຊື່ອແຫຼະວ່າແມ່ນອ້າຍວົງຫັ້ນມາເກີດເປັນລູກເອື້ອຍຫັ້ນ ແຕ່ວ່າມັນເປັນເດັກນ້ອຍ ແຕ່ວ່າລາວລະຈື່ໄດ້ເບິດ ຈື່ແບບເຫດການຫຍັງລາວເລົ່າໃຫ້ເຂົາຟັງ. ຫຼັງຈາກປະມານ 5-6 ປີ ແລ້ວກໍລາວກໍລືມໄປເບິດ ບໍ່ຈື່ຫຍັງໄດ້ເລີຍ ຈື່ຫຍັງບໍ່ໄດ້ເລີຍ. ຫຼັງຈາກຈື່ບໍ່ໄດ້ກໍກັບມາເປັນລູກເອື້ອຍນັ້ນປົກກະຕິ ແບບບໍ່ຈື່ເຫດການຫຍັງເລີຍ ກໍເປັນຄົນທຳມະດາຄືເຮົານີ້ແຫຼະ. ນີ້ກໍແມ່ນເລື່ອງລາວທັງໝົດ ອ້າຍລາຍແນະນຳມາເລົ່າໃນຄລິບນີ້ເນາະ. ຫາກຄົນຄິດເຫັນແນວໃດກໍສາມາດຕຳໜິຕິຊົມກັນໄດ້.